ບ່ອນຂົນສົ່ງແຫຼະ ເຮົາບໍ່ເຄີຍສົ່ງໄປທາງຝັ່ງໄທຈັກເທື່ອເນາະ ເຮົາບໍ່ເຄີຍສົ່ງໄປຈັກເທື່ອນະ. ຍັງດີດແຫ່ໆຢູ່ ໂອ້ ມັນຢືນຢູ່ນີ້ອາກາດຮ້ອນນະ ຄວາມຮ້ອນ. ສະບາຍດີ FC ໝົດທຸກຜູ້ທຸກຄົນເນາະ ມື້ນີ້ກະມາເຈີກັນຄືເກົ່າເນາະ ກັບຊ່ອງຕຸ້ຍຫາກິນແບບບ້ານໆ. ມື້ນີ້ເຮົາກໍຊິມາ ເມື່ອກີ້ໄປຕໍ່ນົກມາແລ້ວທຸກຄົນເອີຍ ແຕ່ມັນບໍ່ໄດ້ ນົກມັນບໍ່ມາ ຕໍ່ຢູ່ຫຼັງບ້ານນີ້ແຫຼະ ຕໍ່ຢູ່ບ່ອນເກົ່າເນາະ. ເຮົາກໍບໍ່ໄດ້ຖ່າຍຄລິບໃຫ້ເບິ່ງນະ ຕອນເຮົາໄປຕໍ່ ແຕ່ວ່ານົກມັນກູມາແລ້ວ ມັນຮ້ອນ ນົກປ່າບໍ່ມາ. ນົກກໍຍັງສອງໂຕ ໂຕໜຶ່ງກໍຍັງຄືເກົ່າ ຍັງບໍ່ມີ FC ມາແບ່ງເອົາເນາະ ຍັງໄວ້ຄືເກົ່າຢູ່ ນົກ. ອາກາດມື້ນີ້ກໍຮ້ອນ ຝົນຊິຕົກເລີຍ ແລງມາແລ້ວຝົນຊິຕົກຕະຫຼອດທຸກຄົນ ຟ້າຄຶ້ມຟ້ານັ້ນເນາະ ຟ້າຄຶ້ມຝົນຊິຕົກນະ. ອາກາດໂຄດຮ້ອນເລີຍແຕ່ລະມື້ ມື້ນີ້ກໍຝົນຊິຕົກອີກແລ້ວມື້ນີ້ ຟ້າຮ້ອງຫຶມໆໆຢູ່. ໄປເບິ່ງນົກເນາະ ຍັງບໍ່ມີໃຜຈອງເດີໂຕນີ້ເດີ ກະ FC ເຮົາຢາກໄດ້ເນາະ FC ຢູ່ຝັ່ງໄທຢາກໄດ້ຫຼາຍ ແຕ່ເຮົາບໍ່ຮູ້ວິທີສົ່ງໄປໃຫ້ເນາະ ຈັກຊິສົ່ງແນວໃດ ເຮົາກະຍັງບໍ່ຮູ້ສົ່ງນະ ເຮົາຍັງຄາຢູ່ບ່ອນນີ້ແຫຼະ ບ່ອນຂົນສົ່ງແຫຼະ ເຮົາບໍ່ເຄີຍສົ່ງໄປທາງຝັ່ງໄທຈັກເທື່ອເນາະ ເຮົາບໍ່ເຄີຍສົ່ງໄປຈັກເທື່ອນະ. ມັນຮ້ອງມ່ວນເດ້ໂຕນີ້ ມີເບິ້ນເດ້ ມີເບິ້ນທຸກຄົນ ໂຕນີ້ ຕໍ່ໄດ້ປະມານ 3-4 ມື້ແລ້ວເບາະ 3 ມື້ແຫຼະ ປະມານນີ້ແຫຼະ ໂຕນີ້ ປະມານ 3 ມື້ 4 ມື້ນີ້ແຫຼະ. ເກືອຫົວອາຫານໄກ່ນ້ອຍເນາະ ບໍ່ໄດ້ເກືອຫົວອາຫານຫຼູ ຫົວອາຫານອັນນັ້ນ ເກືອຫົວອາຫານເມັດນ້ອຍໆ ສີເຫຼືອງເນາະ. ປ່ອຍມັນຢູ່ກົງໃຫຍ່ມັນຊິສະບາຍ. ໂຕນີ້ເປັນນົກຕໍ່ເຮົາເນາະ ໂຕນີ້ເນາະ ນີ້ ນົກຕໍ່ ຍັງດີດແຫ່ໆຢູ່ ໂອ້ ມັນຢືນຢູ່ນີ້ອາກາດຮ້ອນນະ ຄວາມຮ້ອນຂຶ້ນໃສ່ໜ້າ ໂອ້ ຮ້ອນເອົາຂະໜາດ. ຄະລອດ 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 ມັກຢູ່ນຳໂຕແມ່ນີ້ບໍ? ມັກຢູ່ ມັກຖຽງນຳໂຕນີ້ບໍ? ລອງເບິ່ງ. ນິດໆ ທີດຽວຢູ່ເດ້. ເກາະແຖວນີ້ມົດແດງນະ ມັກມາອັນນັ້ນທຸກຄົນ. ດຽວຊິລອງຫາງຂຶ້ນເບິ່ງ. ໂອ້ໂຫ ຫຼຸດລົງ ຫຼຸດລົງ ອັນນີ້ນະ. ນີ້ ນົກມາຢຽບກັນທຸກຄົນ. ອ້າວ ໂອ້ ເດ້ ຫວ່າງນີ້ນະ ມັກເປັນອັນນີ້ແລ້ວບໍ່? ເຮົາຊິໄດ້ໜີບອັນນີ້ເຂົ້າຄັກໆເນາະ ເພາະມັນມັກເກາະນະ. ທຳມະດາມັນກະໄດ້ແນວນີ້. ໄປຮ້ອງມາຈົນເມື່ອຍແລ້ວ. ມື້ນີ້ບໍ່ໄດ້ອາບນ້ຳໃຫ້ມັນ. ມື້ວານນີ້ເຮົາອາບເດ້ ມື້ວານ ມື້ວານນີ້ອາບນ້ຳໃຫ້ມັນເນາະ ມື້ວານ. ເອົາບັ້ງສີດຜົມມັນນະ ໃຫ້ສີດ ເຂົາຕັດຜົມ ສີດໆໃຫ້ມັນ ໃຫ້ມັນເຢັນ. ເອົາໄປໄວ້ທາງໜ້າຮ້ານພຸ້ນແຫຼະທຸກຄົນ ໃຫ້ມັນຮ້ອງເນາະ. ເອົາໄປດອກໝາກຫົວ ຫົວຢາກແຕກໄດ໋ ມັນຍັງເອົາແຫ່ຢູ່ ມັນຍັງບໍ່ຄຸ້ນປານໃດເນາະ ນົກນີ້. ຊື້ນ້ຳປັ່ນມາກິນທຸກຄົນ ອາກາດຮ້ອນ. ມື້ນີ້ໄປຕໍ່ກັບບໍ່ໝານເນາະ ຕໍ່ຢູ່ຫຼັງບ້ານ ຕ້ອງໄດ້ເອົາເຊືອມາພົກທຸກຄົນ ມັນດີດຫຼາຍ. ຮອຍຫົວມັນ ຮອຍຫົວມັນແຕກເນາະ. ນາງເຮົາກໍຈ້າງເຂົ້າສານຮຽບຮ້ອຍທຸກຄົນ ບໍ່ຢ້ານແລ້ວ ບັດນີ້ໄປຕໍ່ນະ ບໍ່ຢ້ານມັນຂາດ ບໍ່ຢ້ານຫຍັງເລີຍເນາະ ບັດນີ້. ໂອເຄເນາະທຸກຄົນ ຄລິບນີ້ເຮົາກໍຊິຈົບລົງພຽງເທົ່ານີ້ແຫຼະ. ຝາກ FC ຢ່າ ເຮົາບໍ່ເອົາໄປທາງໜ້າບ້ານ ໄວ້ໃຫ້ມັນຢູ່ນຳນົກໂຕນີ້ເນາະ ປະມັນຮ້ອງ. ຝາກ FC ກົດໄລກົດແຊແດ່ເນາະ.